ວ່າເຖິງເຮົາຕາຍກໍຍັງມີລຸ້ນໃໝ່ຢູ່. ໄຟວິນຍານພຸດທະສາດຍັງບຸກສູ້ ລຸ້ນເກົ່າເຖົ້າ ລຸ້ນໃໝ່ຍັງຊ່ອຍເຊີດຊູ ພຸດທະສາດຍັງຄົງຢູ່ ບໍ່ໝົດຫາຍສະຫາຍເອີຍ. ສ້າງກັນເຖີດ ສ້າງລຸ້ນໃໝ່ໃຫ້ແໜ້ນໜາ ສ້າງຮັກສາປະນິທານຄົນລຸ້ນຫຼັງ. ລຸ້ນເກົ່າຕາຍ ພຸດທະສາດຍັງຢູ່ຍັງ ບໍ່ຜຸພັງລົ້ມສະຫຼາຍສະຫາຍເອີຍ. ອັນນີ້ ພວກເຮົານີ້ ຖ້າເຮົາທຽບໃສ່ກັບການເວລາ ທຽບໃສ່ກັບຍຸກສະໄໝ ພວກເຮົານີ້ເໝືອນກັບຄົນລຸ້ນໃໝ່ ຢູ່ກັບຄົນລຸ້ນເຖົ້າລຸ້ນເກົ່າ. ຄົນລຸ້ນເຖົ້າລຸ້ນເກົ່າຄືໃຜ? ນີ້ຄືພວກອາຈານ ຄືພວກຍາທ່ານ. ຄົນລຸ້ນໃໝ່ຄືໃຜ? ນີ້ແຫຼະຄືພວກເຮົານີ້. ນີ້ ແລ້ວເຮັດຈັ່ງໃດບາດນີ້? ເຮັດຈັ່ງໃດເຮົາຈຶ່ງຈະຮັກສາພຸດທະສາສະໜາ ຮັກສາວັດວາໃຫ້ໝັ້ນຄົງທະນົງແກ່ນ ຢູ່ຄູ່ກັບປະເທດຊາດບ້ານເມືອງ.